ບໍ່ວ່າທ່ານຈະຮັ່ງມີ, ລ່ຳລວຍ ຫຼື ເປັນຄົນປະເພດໃດ, ທຸກໆຄົນຕ້ອງພົບເຈີກັບບັນຫາ, ເພາະບັນຫາຄືເລື່ອງທຳມະດາໃນຊີວິດທີ່ທຸກໆຄົນຕ້ອງພົບເຈີ. ຂ້າພະເຈົ້າໄດ້ຍິນນິທານເລື່ອງໜຶ່ງຂອງຕ່າງປະເທດ, ເຊິ່ງຂ້າພະເຈົ້າປະທັບໃຈຫຼາຍ, ເລີຍຢາກຫຍິບຍົກນິທານເລື່ອງນີ້ມາເລົ່າສູ່ຟັງ. ການລະຄັ້ງໜຶ່ງ ມີຊາຍຄົນໜຶ່ງເຂົ້າໄປປຶກສາກັບພໍ່ຂອງລາວກ່ຽວກັບບັນຫາໃນຊີວິດ. ລາວໄດ້ປຶກສາກັບພໍ່ຂອງລາວວ່າ ລາວພົບພໍ້ບັນຫາຫຼາຍຢ່າງໃນຊີວິດ. ລາວສັງເກດວ່າເມື່ອລາວແກ້ບັນຫາໜຶ່ງແລ້ວ, ບັນຫາໃໝ່ກໍຈະເກີດຂຶ້ນທັນທີ. ລາວຮູ້ສຶກທໍ້ໃຈ ແລະ ບໍ່ຮູ້ວ່າຊີວິດຂອງລາວຈະເດີນໄປທາງເສັ້ນທາງໃດ ແລະ ບໍ່ຮູ້ວ່າຕົນເອງຈະປະສົບຜົນສຳເລັດໄດ້ຫຼືບໍ່. ພໍ່ຂອງລາວບໍ່ໄດ້ຕອບຫຍັງ, ຍ່າງເຂົ້າໄປເຮືອນຄົວຢ່າງງຽບໆ ແລະ ຈັບຂອງສາມຢ່າງເຂົ້າໄປຕົ້ມ, ນັ້ນກໍຄືມັນຝຣັ່ງ, ໄຂ່ ແລ້ວກໍເມັດກາເຟ. ຜ່ານໄປ 20 ນາທີ, ພໍ່ຂອງລາວໄດ້ເອີ້ນລາວເຂົ້າໄປໃນເຮືອນຄົວ ເພື່ອສຳຜັດກັບຂອງສາມຢ່າງທີ່ພໍ່ໄດ້ຕົ້ມໄວ້. ເມື່ອຜູ້ເປັນລູກໄດ້ສຳຜັດກັບມັນຝຣັ່ງ, ລາວໄດ້ເວົ້າຂຶ້ນວ່າ ໂອ້ ມັນອ່ອນນຸ້ມລົງ. ຕໍ່ມາລາວໄດ້ສຳຜັດກັບໄຂ່, ລາວກໍໄດ້ເວົ້າຂຶ້ນວ່າ ໂອ້ ມັນແຂງຂຶ້ນ. ສຸດທ້າຍລາວໄດ້ສຳຜັດກັບກາເຟທີ່ຖືກຕົ້ມ, ລາວສຳຜັດໄດ້ເຖິງທັງຄວາມຫອມ ແລະ ຄວາມແຊບທີ່ລະມຸນລະໄມຂອງກາເຟ. ເມື່ອລູກໄດ້ສຳຜັດຂອງທັງສາມຢ່າງແລ້ວ, ພໍ່ຈຶ່ງເລີ່ມສອນລູກວ່າ ຂອງສາມສິ່ງນີ້ຖືກຕົ້ມໃນໝໍ້ຄືກັນໝົດ. ມັນຝຣັ່ງທີ່ແຂງຖືກຕົ້ມພັດອ່ອນລົງ, ໄຂ່ທີ່ອ່ອນຖືກຕົ້ມພັດແຂງຂຶ້ນ, ແຕ່ເມັດກາເຟທີ່ຖືກຕົ້ມພັດທັງຫອມ ແລະ ແຊບ. ບັນຫາໃນຊີວິດຂອງຄົນເຮົາກໍປຽບດັ່ງນ້ຳຮ້ອນ, ຂອງທັງສາມຢ່າງນີ້ພົບພໍ້ບັນຫາໃນແບບດຽວກັນ, ແຕ່ກັບມີຜົນລັບທີ່ແຕກຕ່າງກັນ. ພໍ່ຖາມລູກວ່າ ແລ້ວລູກເດ ຢາກເປັນສິ່ງໃດໃນສາມສິ່ງນີ້? ສຸດທ້າຍນີ້ ຂ້າພະເຈົ້າອັດວິດີໂອນີ້ເພື່ອເປັນກຳລັງໃຈໃຫ້ກັບຜູ້ທີ່ກຳລັງພົບພໍ້ກັບບັນຫາ. ຂ້າພະເຈົ້າເຊື່ອວ່າບັນຫາເປັນສ່ວນປະກອບໜຶ່ງຂອງຄວາມສຳເລັດ. ທຸກບັນຫາທີ່ຜ່ານເຂົ້າມາໃນຊີວິດໃນມື້ນີ້ ຈະເປັນບົດຮຽນທີ່ລ້ຳຄ່າໃຫ້ທ່ານໃນອະນາຄົດ. ຈົ່ງກ້າວຜ່ານມັນໃຫ້ໄດ້ ແລະ ສະບາຍດີປີໃໝ່ 2020 ມີຄວາມສຸກຫຼາຍໆ ແລະ ຂໍໃຫ້ປີໃໝ່ນີ້ເປັນປີທີ່ດີສຳລັບທຸກໆທ່ານ. ຂໍຂອບໃຈ.